ທີ່ເຮົາຮູ້ເນາະ ລັດຖະບານ ສປປ ລາວ ເຮົາມີນະໂຍບາຍເພື່ອສະໜັບສະໜູນໃນການພັດທະນາທາງດ້ານກະສິກຳເນາະ ລວມມີບໍ່ເລື່ອງວາລະແຫ່ງຊາດທີ່ສົ່ງເສີມການຜະລິດກະສິກຳ ເພື່ອທົດແທນການນຳເຂົ້າເນາະ ແລ້ວກໍຫຼຸດຜ່ອນເງິນຕາທີ່ວ່າໄຫຼອອກຈາກຕ່າງປະເທດ ທີ່ວ່າຈາກເຮົາໄດ້ຊື້ສິນຄ້າຈາກຕ່າງປະເທດ ແລະ ນອກຈາກນັ້ນກໍຍັງໄດ້ເພີ່ມການຜະລິດສິນຄ້າເພື່ອສົ່ງອອກເນາະ ເພື່ອສ້າງລາຍຮັບເຂົ້າປະເທດ. ອີກຕົວໜຶ່ງເນາະ ກໍແມ່ນເວົ້າເລື່ອງແຜນພັດທະນາທາງດ້ານເສດຖະກິດສັງຄົມຄັ້ງທີ 9 ໃນປີ 2021 ຫາ 2025 ເຊິ່ງໄດ້ລະບຸທາງດ້ານເສດຖະກິດຂອງປະເທດລາວເຮົານີ້ ໂດຍສະເພາະແມ່ນການຜະລິດພືດຜັກ ສ່ວນໃຫຍ່ແມ່ນຂອງຊາວກະສິກອນຂະໜາດນ້ອຍເນາະ ເຊິ່ງວ່າມີຫຼາຍໆປັດໄຈມີຜົນກະທົບ ໂດຍສະເພາະເລື່ອງທາງດ້ານຜົນຜະລິດ ແລະ ກໍເວົ້າເລື່ອງຄຸນນະພາບນີ້ ແລະ ອີກບັນຫາທີ່ພົບເນາະ ທາງເຮົາພົບນັ້ນກໍແມ່ນເວົ້າເລື່ອງເມັດພັນ ປະມານ 80% ເຮົາຍັງໄດ້ນຳເຂົ້າຈາກຕ່າງປະເທດເນາະ ເຖິງວ່າບ້ານເຮົາກໍມີທ່າແຮງຫຼາຍ ທັງເວົ້າເລື່ອງສະພາບອາກາດ ສະພາບດິນ ສະພາບຕ່າງໆເນາະ ທີ່ວ່າມີທ່າແຮງໃນການຜະລິດເພື່ອບໍລິໂພກພາຍໃນປະເທດ ຫຼືວ່າສາມາດຜະລິດເພື່ອສົ່ງອອກໃນຕ່າງປະເທດ ໂດຍສະເພາະຜັກສົດນີ້. ອີງໃສ່ບັນຫາທັງໝົດນີ້ເນາະ ເພື່ອພັດທະນາ ໂດຍສະເພາະແມ່ນການຜະລິດຜັກໃຫ້ເປັນສິນຄ້າ ໂດຍສະເພາະແມ່ນການຕອບສະໜອງພາຍໃນໃຫ້ພຽງພໍ ແລະ ກໍສົ່ງເສີມການຜະລິດເພື່ອສົ່ງອອກນີ້ ທາງທີມງານເຮົາເນາະ ໂດຍສະເພາະແມ່ນທາງຝ່າຍລາວເຮົາ ກໍໄດ້ຮ່ວມມືກັບທາງຊ່ຽວຊານຂອງເກົາຫຼີ ໃນການຄົ້ນຄວ້າເລື່ອງສ້າງແຜນດຳເນີນງານເນາະ ເຊິ່ງໃນນັ້ນເຮົາໄດ້ແບ່ງມີຫ້າແຜນດຳເນີນງານໃນການຈັດຕັ້ງປະຕິບັດ. ແຜນດຳເນີນງານທຳອິດເນາະ ກໍເວົ້າເລື່ອງການກຳນົດແຜນການຜະລິດ ໂດຍສະເພາະແມ່ນເພີ່ມຜົນຜະລິດໃນລະດູຝົນນີ້ ເພາະວ່າບັນຫາລະດູຝົນກັບລະດູແລ້ງນີ້ຈະແຕກຕ່າງກັນ ຄືລະດູຝົນນີ້ຜະລິດບໍ່ພຽງພໍ ລະດູແລ້ງນີ້ຜະລິດເກີນ ສ່ວນລາຄານີ້ ລະດູຝົນນີ້ກໍຄ່ອນຂ້າງວ່າລາຄາສູງ ເຊິ່ງວ່າສ້າງໂອກາດໃຫ້ຊາວກະສິກອນມີທ່າແຮງໃນການຜະລິດ ແລ້ວກະເວົ້າເລື່ອງສ້າງລາຍຮັບໃຫ້ເຂົາເຈົ້າ ສົ່ງເສີມການນຳໃຊ້ເຮືອນຮົ່ມໃນການປູກ. ຕົວທີສອງ ໝາຍຄວາມວ່າເຮົາກໍຊິໄດ້ກຳນົດພື້ນທີ່ການຜະລິດໃຫ້ມັນຈະແຈ້ງ ໂດຍສະເພາະແມ່ນພື້ນທີ່ຂອງເມືອງ ຂອງແຂວງ ວ່າພື້ນທີ່ຂອງການຜະລິດນີ້ມັນເໝາະສົມຢູ່ຈຸດໃດ ເຂດໃດເນາະ ເພາະວ່າຢູ່ໃນນີ້ ເພາະວ່າເຮົາຈະເວົ້າເລື່ອງການສົ່ງເສີມການນຳໃຊ້ເຮືອນຮົ່ມອີ່ຫຍັງຕ່າງໆ ມັນຕ້ອງໄດ້ກຳນົດເຂດຢ່າງຈະແຈ້ງ. ໂຕຕໍ່ມາກໍຄືການຄັດເລືອກຊະນິດພືດທີ່ວ່າຕະຫຼາດຕ້ອງການໃນຊ່ວງລະດູຝົນນັ້ນ ໃຫ້ເຂົາເຈົ້າປູກໃນເຮືອນຮົ່ມ. ສ່ວນແຜນດຳເນີນງານທີສອງ ກໍຄືເວົ້າເລື່ອງການຫຼຸດຕົ້ນທຶນການຜະລິດຢູ່ໃນນີ້ເນາະ ໂດຍສະເພາະແມ່ນເຮົາກໍຮູ້ວ່າຊາວກະສິກອນເຮົາສ່ວນຫຼາຍເປັນຊາວກະສິກອນຂະໜາດນ້ອຍ ໂດຍສະເພາະເວົ້າເລື່ອງປັດໄຈການຜະລິດ ຫຼືວ່າອຸປະກອນການຜະລິດຕ່າງໆເນາະ ເຮົາສ່ວນຫຼາຍເຮົາກໍຍັງໄດ້ນຳເຂົ້າ ເຮັດໃຫ້ຕົ້ນທຶນການຜະລິດຄ່ອນຂ້າງວ່າສູງ. ເຮົາຕ້ອງໄດ້ມີການປັບປຸງ ແລະ ເວົ້າເລື່ອງຍົກສະມັດຕະພາບສູນ ຫຼືວ່າສະຖານີຜະລິດ ການບໍລິການເຕັກນິກຢູ່ເມືອງ ຢູ່ແຂວງ ຫຼືວ່າຢູ່ສູນກາງນີ້ ໃນການຜະລິດ ແລະ ກະຕອບສະໜອງທາງດ້ານແນວພັນ ຕອບສະໜອງທາງດ້ານປັດໄຈການຜະລິດທີ່ຈຳເປັນ, ນຳໃຊ້ຜົນຂອງການຄົ້ນຄວ້າພັດທະນາເຕັກໂນໂລຊີແບບໃໝ່ນີ້ ເພື່ອຫຼຸດຜ່ອນຕົ້ນທຶນການຜະລິດ, ໂດຍສະເພາະແມ່ນການນຳໃຊ້ເຄື່ອງກົນຈັກບໍ, ການນຳໃຊ້ປັດໄຈການຜະລິດຕ່າງໆຫັ້ນເນາະ. ແຜນດຳເນີນງານທີສາມເນາະ ການສ້າງຄວາມເຂັ້ມແຂງໃຫ້ອົງການຈັດຕັ້ງຂອງຊາວກະສິກອນ. ສຳລັບການພັດທະນາສະຫະກອນໃນລາວນີ້ ໃນການຊຸກຍູ້ສະຫະກອນຢ່າງຕໍ່ເນື່ອງເນາະ ມີຄວາມຈຳເປັນ, ໂດຍສະເພາະແມ່ນການຝຶກອົບຮົມໃຫ້ຜູ້ນຳເນາະ ສະມາຊິກອົງການຈັດຕັ້ງຂອງສະຫະກອນນັ້ນ ສຶກສາວິທີການ ຫຼື ຈຸດໃຈກາງຂອງການຈຳໜ່າຍ ເຊິ່ງເປັນເສັ້ນທາງຂອງການແຈກຢາຍຜະລິດຕະພັນກະສິກຳ ທີ່ວ່າຈະຊ່ວຍໃຫ້ສະຫະກອນໃຫ້ມີປະສິດທິພາບ, ການເສີມຂະຫຍາຍກຳລັງໃນການຕໍ່ລອງທາງດ້ານລາຄານີ້ ແລະ ກໍຕົ້ນທຶນ ໂດຍທີ່ວ່າຜ່ານການນຳໃຊ້ລະບົບການຂົນສົ່ງຮ່ວມກັນ, ການນຳໃຊ້ເຄື່ອງກົນຈັກຮ່ວມກັນ, ໂຮງຄັດແຍກ ຫຼືວ່າການຫຸ້ມຫໍ່ທີ່ຮ່ວມກັນເນາະ ຂອງສະຫະກອນຫັ້ນເນາະ. ສະຫະກອນຕ້ອງມີການສ້າງລະບົບການຄິດໄລ່ຮ່ວມກັນ, ລະບົບການຂາຍແບບຮ່ວມມີສ່ວນຮ່ວມເນາະ. ນອກຈາກນັ້ນກໍຍັງມີການປັບປຸງເວົ້າເລື່ອງຄຸນນະພາບ, ໂດຍສະເພາະວ່າກິດຈະກຳການຂາຍຮ່ວມກັນ ເຊັ່ນຕົວຢ່າງວ່າ ການຕັດສິນໃຈຮ່ວມກັນບໍ, ການສ້າງຍີ່ຫໍ້ຮ່ວມກັນບໍ ຈັ່ງຊີ້ເນາະ ຫຼືວ່າການຂົນສົ່ງ ເວົ້າເລື່ອງການໄປຂາຍໃນພື້ນທີ່ຮ່ວມກັນ. ແຜນດຳເນີນງານທີສີ່ນີ້ ການສົ່ງເສີມການຂະຫຍາຍທາງດ້ານຄຸນນະພາບ, ຄວາມປອດໄພທາງດ້ານອາຫານ, ໂດຍສະເພາະແມ່ນການສົ່ງເສີມການຜະລິດກະສິກຳທີ່ດີ, ນຳໃຊ້ລະບົບການຜະລິດແບບກະສິກຳອິນຊີ. ການຜະລິດກະສິກຳທີ່ດີນີ້ແມ່ນມາດຕະຖານຂອງລະບຽບການ ທີ່ວ່າຈຳເປັນເພື່ອເພີ່ມຄວາມປອດໄພຂອງອາຫານເຮົານີ້, ໂດຍສະເພາະແມ່ນມາດຕະຖານເພື່ອປ້ອງກັນສານປົນເປື້ອນ, ສານເຄມີໃນຜະລິດຕະພັນຂອງພືດຜັກນີ້, ເຊິ່ງວ່າສານຕົກຄ້າງນີ້ ຍົກຕົວຢ່າງວ່າອາດເປັນຢາປາບສັດຕູພືດບໍ, ຢາຂ້າແມງໄມ້ບໍ ຫຼືວ່າຂ້າຫຍ້າຕ່າງໆນີ້. ນອກຈາກນັ້ນ ເວົ້າເລື່ອງປະເທດລາວ ເຮົາກໍຍັງມີມາດຕະຖານອີກຕົວໜຶ່ງ ກໍເວົ້າເລື່ອງມາດຕະຖານກະສິກຳອິນຊີເນາະ, ເຊິ່ງວ່າລັດຖະບານເຮົາກໍໄດ້ໃຫ້ຄວາມສຳຄັນສຸດເນາະ ໃນການສະໜັບສະໜູນ ແລະ ກະ ໃຫ້ຊາວກະສິກອນນຳໃຊ້ລະບົບການຜະລິດກະສິກຳອິນຊີ ເພື່ອຈະສົ່ງເສີມໃຫ້ຊາວກະສິກອນຜະລິດສິນຄ້າທີ່ວ່າປອດໄພ ແລະກະເປັນມິດຕໍ່ສິ່ງແວດລ້ອມ. ໂຕນີ້ຄືຫ້ອງການກະສິກຳ ແລະ ປ່າໄມ້ເມືອງ, ພະແນກກະສິກຳ ແລະ ປ່າໄມ້ແຂວງ ຄວນຊຸກຍູ້ໃຫ້ມີການເຜີຍແຜ່ເນາະ ໂດຍສະເພາະມາດຕະການຄວາມປອດໄພຂອງດ້ານອາຫານ. ນອກຈາກນັ້ນກໍໄດ້ຮັບການເຜີຍແຜ່ໃຫ້ໂດຍສະເພາະແມ່ນຜູ້ບໍລິໂພກຕື່ມ ແລະ ເພື່ອຮັບປະກັນທາງດ້ານຄຸນນະພາບຂອງຜະລິດຕະພັນ ໂດຍສະເພາະການອອກໃບຢັ້ງຢືນເນາະ ທີ່ສາມາດສະແດງເຖິງບ່ອນຂາຍຢູ່ໃນຕະຫຼາດຫັ້ນ ຫຼືວ່າບ່ອນວາງຈຳໜ່າຍຂອງຊາວກະສິກອນເນາະ ເປັນບ່ອນຢັ້ງຢືນໃຫ້ເຂົາເຈົ້າ. ສ່ວນແຜນດຳເນີນງານທີ 5 ນີ້ ການພັດທະນາທາງດ້ານພື້ນຖານໂຄງລ່າງ ໂດຍສະເພາະເລື່ອງການຕະຫຼາດຂາຍສົ່ງຂອງພາກລັດເຮົານີ້ ຄວນສ້າງຕະຫຼາດຂາຍສົ່ງ, ຕະຫຼາດອອນລາຍເນາະ ເພື່ອປັບປຸງທາງດ້ານຄວາມໂປ່ງໃສທາງດ້ານລາຄາ, ປັບປຸງ ຮັບປະກັນທາງດ້ານໝວດ ເຂົາເອີ້ນວ່າຄ້າຂາຍທີ່ວ່າຍຸຕິທຳ, ບໍ່ວ່າຈະເປັນຜູ້ຜະລິດ, ພໍ່ຄ້າຄົນກາງ ຫຼືວ່າຜູ້ບໍລິໂພກ. ຄຽງຄູ່ກັນນັ້ນ ຕ້ອງມີການສົ່ງເສີມການນຳໃຊ້ເຕັກໂນໂລຊີ ໂດຍສະເພາະເຕັກໂນໂລຊີທາງດ້ານຫຼັງການເກັບກ່ຽວ ທີ່ວ່າຊ່ວຍໃຫ້ຊາວກະສິກອນເນາະ ໃນການຕອບສະໜອງຜະລິດຕະພັນ ໂດຍສະເພາະພືດຜັກ ມີມາດຕະຖານ, ມີຄຸນນະພາບ ທີ່ວ່າເປັນທີ່ຕ້ອງການຂອງຜູ້ບໍລິໂພກເຮົາ. ນອກຈາກນັ້ນຍັງເປັນການສ້າງມູນຄ່າເພີ່ມຂອງຜະລິດຕະພັນ ເຊິ່ງວ່າສ້າງໂອກາດໃນການເພີ່ມກຳໄລໃຫ້ຊາວກະສິກອນໃນການຜະລິດໃຫ້ເປັນສິນຄ້າອີກ. ເຊິ່ງວ່າຜ່ານການຈັດຕັ້ງ ຫຼືວ່າຂໍ້ແນະນຳເຮົານີ້ເນາະ ແມ່ນໄດ້ສະເໜີພາບລວມໃນ ເຂົາເອີ້ນວ່າຫ້າແຜນດຳເນີນງານໃນການພັດທະນາການຜະລິດພືດຜັກ ເພື່ອຕອບສະໜອງຕະຫຼາດພາຍໃນເຮົານີ້. ເຊິ່ງແຜນດຳເນີນງານນີ້ມີລັກສະນະຂອງລະບົບຕ່ອງໂສ້, ການສະໜອງທີ່ມີປະສິດທິພາບເນາະ, ໂດຍສະເພາະມີເຕັກນິກການຜະລິດທີ່ທັນສະໄໝ, ມີມາດຕະຖານທາງດ້ານຄຸນນະພາບ ແລະ ມີຄວາມປອດໄພ ແລະ ກໍມີການຄ້ຳປະກັນທາງດ້ານການຄ້າຂາຍທີ່ຍຸຕິທຳ ທັງລະຫວ່າງຫຼາຍໆຝ່າຍຫັ້ນ. ເຊິ່ງວ່າການລົງທຶນທາງດ້ານເຕັກນິກ, ການສ້າງກຳລັງຄວາມສາມາດຂອງສະຫະກອນ, ການພັດທະນາທາງດ້ານການຈັດຕັ້ງການຜະລິດພືດຜັກພວກເຮົາເນາະ ຈະສາມາດບັນລຸຜົນປະໂຫຍດອັນສຳຄັນໃນການຜະລິດ ແລະ ເພີ່ມທະວີການຄ້ຳປະກັນທາງດ້ານສະບຽງອາຫານ ແລະ ປັບປຸງຊີວິດການເປັນຢູ່ຂອງຊາວກະສິກອນໄດ້ເນາະ. ເຈົ້າ ຂໍຂອບໃຈຫຼາຍ.